ພົບກັບພວກເຮົາຜູ້ບ່າວບ້ານນາເຊັ່ນເຄີຍ. ມື້ນີ້ເຮົາຈະມາໄປກວດກຸ້ງເນາະ ຕາມແມ່ນ້ຳຂອງຂອງພວກເຮົານີ້ແຫຼະ. ມື້ນີ້ກໍຈະເບິ່ງເນາະ ມັນຫຼາຍໆສ່ຳໃດເນາະ. ອຸປະກອນກໍແນວນັ້ນເນາະ ຕາມຈຸເພິ່ນເພິ່ນກໍເຮັດແລ້ວເນາະ. ອັນນີ້ກໍຄືແຍງທີ່ເຮົາມາກວດກຸ້ງເນາະ ອຸປະກອນ ແລ້ວກໍມີຄ້ອງເນາະ ແລ້ວກໍເກີບເນາະ. ເກີບນີ້ມີແຕ່ກ່ຽວໄດ້ເນາະ ເອົາມາຊື້ ກ່ຽວໄດ້ ຕັ້ງໃນຄອງຫີນ ມັນກໍຟູ. ແມ່ນໆໆ ອັນນີ້ກໍໂຄມເນາະ ອັນອຸປະກອນກໍໂຄມ ແລ້ວກໍຄ້ອງ ອຸປະກອນຫຼັກໆ ກໍຄືແຍງ ຫຼັກໆກໍຄືແຍງ. ໃຫ້ກັດຄົນທີ່ສະໝັກເນາະ ສະໝັກທີ່ຈະອອກກາງເນາະ ຄົນນະ. ເພິ່ນອອກໄປກາງຂອງ ເພິ່ນຊິອອກໄປກາງເນາະ ຄົນນະເນາະ ເພິ່ນຊິລອຍຫ້າມປາກເນາະ. ສີສະພອນເນາະ ເພິ່ນຊື້ເນາະ ຊື້ແທ້ເພິ່ນເນາະ. ເພິ່ນກໍພ້ອມແລ້ວເນາະ. ເອົາ ມັນໂດດແລ້ວເນາະ ລົງໄປແລ້ວຈັງຫວະນີ້ເນາະ. ອາເລັກ ເອົາໄມ້ເກີບຂອງນະ. ວິທີການກວດກຸ້ງກະຖ້າໄປເບິ່ງກັນເນາະ ວ່າມັນເປັນແນວໃດເນາະ. ມຶງກໍເອົາເສື້ອນັ້ນ ໄປ ຖ້າໄປເບິ່ງກັນແຫຼະ. ອັນນີ້ເສື້ອນະ. ເອົາເນາະ ຕອນນີ້ກະພວກເຮົາ ອັນທີ່ລົງໄປກວດກຸ້ງມື້ກີ້ນີ້ກະ ເພິ່ນໄດ້ຂຶ້ນມາແລ້ວເນາະ ຂຶ້ນມາແລ້ວ. ຕອນນີ້ກະມາລຸ້ນກັນເນາະວ່າໄດ້ຫຼາຍສ່ຳໃດເນາະ. ໂອ້ ສູງ ລົງສະລາດນ້ຳກ່ອນ. ຕອນນີ້ເພິ່ນກຳລັງລ້າງນ້ຳຢູ່ເນາະ ຕອນນີ້ກະກວດຫາກະລອບແລກເນາະ. ອັນນີ້ເຮົາກະມີແຕ່ເຄີຍມາເດ້ເນາະ. ໂຍ ບັກຫາຍູກູຕົກນີ້ເສີຍມຶງ. ເກັບຕະກຸ້ງບໍ່? ຄືວິທີການເອົາ ຢ່າເພີ່ມນະ ຢ່າເພີ່ມນະ. ອັນນີ້ເນາະ ແຫຼ່ງຫາກິນທຳມະຊາດ ໂດຍແບບມີໄດ້ໄປຫາໃສ່ເພິ່ນເດ້ນະ ບໍ່ມີເງິນ ບໍ່ມີຄຳ ກໍຫາກິນແບບນີ້ແຫຼະເນາະ ສະບາຍດີ. ໂອ້ ສຸດຍອດ ເອີຍ ລະຕົກ. ຮອບແລກເນາະ ກໍຖືວ່າເກີນຄາດໝາຍເນາະ ເກີນຄາດໝາຍ. ເປັນຈັ່ງໃດ? ເກັບເອົາ ເກັບເອົາ. ອັນເພິ່ນກໍຜູ້ເຮັດເນາະ ຜູ້ສ່ຽງຊີວິດ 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 ຜູ້ສ່ຽງຊີວິດ. ລົງເລິກກວ່າໝູ່ເດ້ຫັ້ນນະ. ຜູ້ເພິ່ນອອກໄປຕະກາຂອງພຸ້ນນະ ຜູ້ໃດ ຜູ້ກາຂອງພຸ້ນນະ. ນີ້ເນາະ ເຫັນບໍ່? ນີ້ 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 ກຸ້ງ ກຸ້ງ ແມ່ນ້ຳຂອງນີ້ ຍັງເຕັ້ນຢູ່ ຍັງເຕັ້ນຢູ່ນີ້ ຍັງເຕັ້ນຢູ່. ສຸດຍອດ ສຸດຍອດ. ຖືໄວ້ ຢ່າເພີ່ມ ເອົາລົງໄປນີ້. ຢ່າຍິງກວມເຊີ ເອົາເນາະ. ອັນນີ້ຄືປານ້ອຍກັບກຸ້ງ ມີກຸ້ງປົນນຳເນາະ. ເບິ່ງແດ່ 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 ຢ່າຍິງກວມເຊີ ຢ່າຍິງກວມເຊີ. ປານ້ອຍ ຕົກຈວກນ້ຳ. ອີ່ມກ່ອນລະເນາະ ທາງນັ້ນເນາະ. ນີ້ຄືປານ້ອຍເນາະ. ອີ່ມນ້ຳກີ້ນີ້ ອີ່ມນ້ຳບໍ່? ຜູ້ນີ້ເນາະ ເອີບສຽງດັງໆ ເມື່ອກີ້ນີ້. ກິນບໍ່ໄດ້ ກິນບໍ່ໄດ້ກີ້ນີ້. ສີສະບອນເນາະ. ເຮົາກໍຊິໄດ້ລົງຮອບຕໍ່ ຍັງເນາະ ຍັງໄປທາງໜ້າ. ເຮົາກໍກຽມລົງຮອບຕໍ່ໄປເນາະ ຮອບທີສອງ ຮອບທີສອງ ໄປ ໄປ. ຕອນນີ້ກໍເພິ່ນກໍມາຮອດແລ້ວເນາະ ຮອບທີສອງແລ້ວ ມາເບິ່ງຮອບທີສອງ ຮອບທີສອງ ຮອບທີສອງ ຮອບທີສອງແລ້ວ ເຫັນບໍ່? ຍັງໂຄມສຸດ ຍັງໂຄມສຸດ. ຕາກ້ອງ ນີ້ເນາະ ຕາກ້ອງເນາະ ຕາກ້ອງທີ່ເຮົາຖ່າຍເຮົາ. ອັນນີ້ກໍຜູ້ຖືຄ້ອງ ພະແນກຖືຄ້ອງເນາະ. ອັນນີ້ກໍຜູ້ຖືເຄື່ອງຖືຂອງ ອັນນີ້ກໍພະແນກໄຟເນາະ ໄຟຟ້າເນາະ ພະແນກໄຟຟ້າ ໂອເວັນ. ອັນນີ້ກໍສອງຄົນນີ້ກໍພະແນກອັນນັ້ນເນາະ ໜ່ວຍກ້າຕາຍ ໜ່ວຍກ້າຕາຍ. ເບິ່ງແດ່ ເບິ່ງແດ່ ໄດ້ແລ້ວບໍ່? ໜ່ວຍກ້າຕາຍ ເປັນເລື່ອງຮອບນີ້ ຖືວ່າເບົາໆ ເບົາໆ. ນີ້ເນາະ ກຸ້ງເນາະ ສົດໆເນາະ ສົດໆ ສົດໆ ສົດໆເນາະ. ຍັງດິນຢູ່ ຍັງດິນເຈີນ ເນາະ. ຮອບເມື່ອກີ້ນີ້ກໍໄດ້ປາຕົວໜຶ່ງເນາະ. ຮອບດຽວເນາະ ອັນນີ້ຄືເປັນຮອບດຽວ. ເຮົາກໍ ແຖວກ້ອງຄືຫຼາຍ. ແຖວ ເຮົາຊິໄປລັກປາຢູ່ກະຊັງເຂົາອີກເນາະ ມື້ນີ້ກັນເນາະ ວາງແຜນກັນໄວ້ແລ້ວ. ມຶງວ່າແມ່ນໃຜຫາພາຍເຮືອມາ? ໂຢ ສວຍງາມ. ໂອ້ຍ ບັກແຄນ ແບດໄດ້ອອກໝົດ ບັກແຄນ. ໂອ້ ມີອໍ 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 ມີອໍ. ເອົາໄວ້ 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 ກວາດ ກວາດມັນແລ້ວກໍປ່ອຍມັນໄປ. ເອົາດຶງໄວ້. ໂອ້. ອ້ ມັນລອຍຢູ່ຄັກແທ້ເນາະ ລອຍຢູ່ໃນຫັ້ນ. ມາເທິງ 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 ມາເທິງ. ຕາມເດີ ອາດຕະກຸ້ງ. ໂອ້ ຊ່ຳນີ້ພໍດີ ກຸ້ງເຕັ້ນເດ້ຊ່ຳນີ້ນີ້. ຊິເດີ ເອົາໄວ້ ເອົານີ້ ເອົາໄວ້ນີ້ ໂຕໃຫຍ່ນີ້. ລອງຕົ້ງເອົາໄປທາງມຶງ. ກຸ້ງ ນີ້ໆ ນີ້ໆ ຄານກຸ້ງບຸຍ ກຸ້ງບຸຍ. ເອົາອີກບາດໜຶ່ງ. ຊ່ຳນີ້ກຸ້ງເຕັ້ນພໍດີເລີຍນີ້. ນີ້ໆ ນີ້ໆ ກຸ້ງເຕັ້ນ. ມີໄມ້ເຕັມຫູຂ້ອຍ ປຶກໆໆ. ນີ້ປາເຂົາວ່ານີ້ ນີ້ໂຕນີ້ ນີ້ ອັນນີ້ກໍຄືປາເຂັງ ປາຊິວນ້ຳຂອງ ປາຊິວນ້ຳຂອງ ປາຊອງນ້ຳຄິວ. ອັນນີ້ກໍເປັນແມ່ນ້ຳຂອງ ຍັງຄົງມາກໍເອັບ ນ້ຳຂອງພຸ້ນສຸດພຸ້ນ ທາງພຸ້ນເລີຍເນາະ ມັນຫັນກ້ອງມີເຫັນ ພຸ້ນ ໄກເຕີບເລີຍເນາະ ຫາມໄດ້ກໍ ຢູ່ແມ່ນກ້ອງມີເຫັນໂຄມຫີນ. ເອີ ໂຄມຫີນ ເຮົາຫາຕາມແຄມມັນ. ເອົາກຸ້ງນີ້ໃຫ້ເບິ່ງ. ເອົາ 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 ໂອ້ ຈັບຫາງດູ ຈັບຫາງ. ໂອ້ ໂປຣຕີນນີ້ ກາມມັນກະປັ້ນນີ້ແຫຼະ. ໂອເຄ ໂອເຄ. ເອົາມາຄືໆ ນະກໍ ຮຸບຊະນະ ໄປພຸ້ນຈັ່ງເລີຍ. ໄປຊອກມັນນຳຫຼັງ ໄປຊອກມັນນຳ. ເອີ ຕາເລັກຈຸ້ມໆ ຊະນະ ມັນຍັງອອກໄປເລັກນ້ອຍ. ນີ້ກໍຄືນ້ຳຂອງ. ໂອ້ ນັກເຄກຸສະນີ ປາໂລມາເນາະນີ້ ປາໂລມາ. ຊິເລີຍເບິ່ງແດ່ ເອົາໂຄມມາຈັກໜ້ອຍເວລາມຶງຍິງນະ. ປາໂລມາເນາະ ເອີ ໂອເຄ ເອົາໂຄມຍິງເລີຍໄປ. ແລ້ວມຶງຈ້ຳໃສ່ມັນເລີຍມາໆ ໄປເລີຍ. ເຫັນບໍ່ ອັນນີ້ຄືສາຍແມ່ນ້ຳຂອງນະ ສາຍນ້ຳລິນໄຫຼ. ປິ້ມງົມຫາບໍ່ເຫັນ. ໃຫ້ສາຍນ້ຳທີ່ໃຫຍ່ທີ່ສຸດໃນປະເທດລາວ. ເອີ ແມ່ນ ເອີ ຖືກ ຄວາມຮູ້ເພິ່ນຫຼາຍເນາະ ຄວາມຮູ້ເພິ່ນຫຼາຍ. ຮູ້ຫຼາຍ ຮູ້ວ່າສ່ຳນັ້ນ ສ່ຳນັ້ນ. ມາປະສົບການ. ເອີ ສາຍນ້ຳທີ່ໃຫຍ່ທີ່ສຸດພຸ້ນບໍ່ ໃນປະເທດລາວ. ຈັກຍາວຊະເລີ. ເອົາ ເລົ່າດູ ເລົ່າດູ ຍາວເລີຍ. ມີຈື່. ເອີ ນີ້ນະ ໂຕກັນນີ້ ແບບໂຕ ນັກກັນ ຜູ້ສັກ. ໂອ້ ຜູ້ເສງເລີຍ. ເຄີຍໄດ້ກໍ ເຄີຍໄດ້ໃຈ. ເກັບດຶງໃສ່ກະເປົາ. ຢ້ານຫຼົງບໍ່ ຢ້ານຫຼົງໄປ. ອ້າວ ອັນນີ້ກໍປາທີ່ກວາດເອົາໄປແລ້ວແນ່ເນາະ ມັນຍັງເຫຼືອໜ້ອຍໜຶ່ງ. ຮອບທີສອງຖືວ່າເກີນຄາດໝາຍມື້ນີ້. ດຽວເອົາເນາະ ມັນມີໝູໃສ່ເປັນເນີເນາະ ເນາະ ເອີ ເນາະ ເອີ ເນາະ ເອົາ ເອີ ເນາະ ເອີ ເນາະ. ເອົາໄປເບິ່ງພາກຕໍ່ໄປເນາະ. ນີ້ຄືເຂົາກຳລັງລົງໄປອີກເນາະ ຮອບທີສາມເນາະ ຄືຮອບທີສາມຕອນນີ້. ອັນນີ້ຂາຈັບກ້ອງເບືອກຄັກເນາະ. ເອີ ໂອ້ຍ ຂຶ້ນຍັງບໍ່ມີ ຟຣີອ້າຍນະ ກູເອົາມາວະ. ນັ້ນນະ ຍັງນີ້ ຍັງນີ້ ເຂົາກວາດນີ້. ປິດ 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 ໂອເຄ ປິດໄຟ ເຮົາຕ້ອງປິດໄຟເພື່ອມັນ ເພື່ອຈະ ເຂົາເອີ້ນຫຍັງເລີຍ ມີກຸ້ງ ມີກຸ້ງຕື່ນ. ເອີ ມີກຸ້ງຕື່ນ ມີມັນໜີເນາະ. ໄປຖ້າເບິ່ງຕອນເຂົາຂຶ້ນເນາະ. ຊິເດີ ຈີນາຍແຄມຂອງ ຈີນາຍແຄມຂອງ. ໂອເຄ ຕອນນີ້ກໍຮອບນີ້ ໄປແລ້ວ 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 ມັນລະໄປຮະ. ແຍ່ງຫຼຸດ. ຜິດພາດທາງເຕັກນິກ ຜິດພາດທາງເຕັກນິກ ເທື່ອນີ້ບໍ່ມີ. ໄປຈັບມັນໄປ ຫຼືວ່າປາຫຼຸດແລ້ວ ປາຫຼຸດແລ້ວຢູ່ນຳຂອງ. ອັນນີ້ກະເທົາເນາະ ນີ້ຄືເທົາ ເທົາ ເອົາໄປສຸບກິນເນາະ ເອົາໄປລາບກິນເນາະ. ເປັນໄດ້ເນາະ ເມື່ອກີ້ນີ້ມັນເປັນເຜີ. ໂອ້ ຜິດພາດທາງເຕັກນິກ ອັນແຍ່ງຫຼຸດ ແຍ່ງຫຼຸດ ຈະໄມ້ ແຍ່ງຫຼຸດຈະໄມ້ນະ. ມາ ໃສ່ໃສ່ກະກ້ອນປຸເອົາໄປກັນ ກະຕ່າຍນະຄະ ເນົາ ປາ ກຸ້ງ ກັບປາ ຈັກແມ່ນ ເຂົາກໍຂ້າມແລ້ວ ຂ້າມພຸ້ນ. ເອີ ໂອ້ ໄປເຮັດໄປເບິ່ງຜູ້ສາວກັບອ້າຍບໍ່ແລ້ວ. ເອີ ແນວມັນນະ ແນ່ນອນ ເອົາ ເຂົາມັດໃນລວດ ມັນໄມ່ເທົ່ານຶກວ່າບໍ່ໄດ້ກ້ອຍກິນແລງນະ. ເອີ ໄປກວດເອົາ ຊິໄດ້ໄປກວດເອົາເນາະ ປິດທອງຫຼັງພະ. ເວົ້າຄັກແທ້ເນາະ ໄດ້ເດ້ ໂອ້ ເອຟ ຖືຊອຍຄືນີ້ກະ. ເນາະ ມັນເຫຼົາໃສ່ຄອງໄດ້ຢູ່ບໍ່? ຕອນນີ້ເນາະ ຫົວຫິວ ຫົວຫິວ ຫົວຫິວ. ຕອນນີ້ເຮົາເຫັນໂຕດີ ເຫັນໂຕດີ ມີໂຕດີ. ເຮີ້ຍ ເຕັ້ນແຮງເວີຍ. ຫາເສີດ ຫາເສີດ ເອົາຄ້ອນມັກຫົວມັນໂລດນະ. ໄດ້ບໍ່? ເຮັດຊີນຈຸ່ມເລີຍເນາະ. ນີ້ເນາະ. ໂອ້ໂຫ ຍິງໄປ ຍິງໄປ ຍິງໄປ. ໂອ້ ເລ່ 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 ໂຕໃຫຍ່ເນາະ ທຽບກັບໜ້າຄົນ ເສີ ໜ້າແຕ່ ເອີ ຕ້ອງດຳເລີຍ. ຫາມາຫ້ອຍ ຫ້ອຍອັນນັ້ນມັນ ດຽວຈັບໃສ່ຄອງກໍໄດ້. ນີ້ໄດ້ ກຸ້ງມີຊະ ກຸ້ງເບີຄອງກັບປາ. ໂອ້ ບໍ່ເຈັບເລີຍ. ເສີອະໄລໃຫ້ ນີ້ນະ ເສີ ເປັນແນວໃດ ເປັນແນວໃດ ອັນ ຄ່ອຍໄປແນ່ ຄ່ອຍໄປ. ເມື່ອກີ້ນີ້ເປັນແນວໃດ? ຕອນມັນຄອງຫຼາຍນະກີ້ ຄວາມຮູ້ສຶກ ໄດ້ຢູ່ເສີກໍ ນີ້ຢູ່ນີ້ ຢູ່ນີ້ ມັນເຮົາຢູ່ນີ້ບໍ່? ສົນຢູ່ໃນນີ້ບໍ່? ມັນສົນຢູ່ນີ້. ພັກເພິ່ນນະ ມັນຕົບ ຢ່າໄປເຄີມເດ້ ຢ່າໄປເຄີມເດ້ ມັນຕົບ. ມັນຕົບບໍ່? ໂອ້ ບໍ່ມີເພິ່ນຍິງໄຟ ຍິງໄຟນະກວ່າ ເບິ່ງຜັກຕົບ. ຈະເຂົ້າໄປໃກ້ແລ້ວມັນຕົບຫົວ. ມັນສົນຢູ່ນີ້ເນາະ ປາ. ແມ່ນແລ້ວເຈົ້າ. ແມ່ນແຫຼະເຈົ້າ. ເນາະ. ເມື່ອກີ້ນີ້ຄວາມຮູ້ສຶກແນວໃດເນາະ? ໂອ້ ດີໃຈຢາກຕາຍ ເຫັນປາໃຫຍ່. ດີໃຈຢາກຕາຍ ຮະ ແມ່ນແຫຼະ ເຫັນປາໃຫຍ່ນີ້ດີໃຈເນາະ. ເປັນ ກຸ້ງນີ້ມີເອົາກໍໄດ້ ສະພາບກຸ້ງຕອນນີ້ ມີເອົາກໍໄດ້. ໂອ້ ກຸ້ງ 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 ມາກ່ຽວກຸ້ງນີ້. ເພິ່ນພາກັນນັ້ນ ມີເອົາຮອດກຸ້ງເລີຍເນາະ ເຈົ້າເພິ່ນ. ໄດ້ປານິນແລ້ວບໍ່ເອົາຮອດກຸ້ງບາດນີ້. ຍັງຈັກປາຍສະໝົດ. ນີ້ໆ ເບິ່ງນີ້ ມັນໂຕມັນຕາຍຢູ່. ກ້ອຍກຸ້ງເຂົາວ່າ ປານນັ້ນເຮົາມາກວາດກຸ້ງ. ກວາດກຸ້ງເຂົາປານິນ. ນີ້ໆ ນີ້. ເອົາລະ ນີ້ຄືກຸ້ງ ກຸ້ງໂຕໃຫຍ່ ກຸ້ງນ້ຳຈືດເນາະ. ກຸ້ງນ້ຳຈືດ ລົດຊາດນີ້ເປັນແນວໃດເນາະ? ລົດຊາດ ລົດຊາດກໍຍັງທັນຊິມ ຍັງມີຮູ້ລົດຊາດ. ຍັງທັນຊິມ ແມ່ນບໍ່ເກາະ? ປາຕາບອດ. ປາຕາບອດເຫຣອ? ສະບອດແລ້ວເນາະ ມາຈາກມາເຮົາເອງ. ຕາບອດມັນບໍ່ເບິ່ງແຍງ. ໄດ້ປາຕາບອດເນາະ ເບິ່ງ ເອົາຈັບ ຕາມັນບອດເນາະ ປາໂຕນີ້. ປາໂຕນີ້ ມັດ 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 ມັດ. ປາໂລດ ປາໂລດ ປາລົງມາ. ເຮົາໄດ້ ໂອ້ ສຸດໆເລີຍ ມີໄດ້ຕັ້ງໃຈມາເອົາປາ ແລ້ວກໍມີໄດ້ເຮັດເອົາອີກ. ມັນເຂົ້າກໍເລີຍເອົາ ເອົາເກັບກຸ້ງນີ້. ຮູ້ສຶກວ່າ ເກັບກຸ້ງເລັກ ເຮົາຊິຂຶ້ນ ເຮົາຊິຂຶ້ນເລີຍບໍ່? ມີເສຍດາຍ ມີໄດ້ມາຖ່າຍເອົາຕອນຢູ່ເພິ່ນວ່າກະເທ. ໄດ້ຍິນສຽງຄຳວ່າປານິນກໍແລ່ນກ່ອນເລີຍ. ປານິນ ປານິນ. ອັນນີ້ ຄືເຮົາໄດ້ປານິນເນາະ ພໍເລີຍມັນອອກເລີຍ ເຂົ້າປາກ ເລີຍມັນອອກ. ຢ່າ ສູມອກເລີຍເພື່ອນສູ ມອກເລີຍນະ. ມີຕ້ອງມອກນະ. ມີຕ້ອງມອກ ມີຕ້ອງມອກ. ໂອ້ ເອົາໃສ່ເບັດສົດໆເດ້. ເອົາໄມ້ຄ້ານມາຫາບ. ເອົາສອງແຕ່ມັນອັນນັ້ນລອຍອອກໄປໄດ້ເດ້. ປານິນເນາະ ປານິນນ້ອຍ ປານິນນ້ອຍ. ໂອ້ ເປັນປາອີຕຸ ອີຕຸ ຍັງມີຢູ່ເນາະ ປານິນນ້ອຍນີ້. ນີ້ເນາະ ໂຕໃຫຍ່ນີ້ ນີ້ ກຸ້ງໃຫຍ່ ເຕັ້ນ ເຕັ້ນ ກຸ້ງເຕັ້ນ ໂອ້ ທ້ອງໃຫຍ່ ໄຂ່ພ້ອມ ໄຂ່ພ້ອມ ກຸ້ງເຕັ້ນ ກຸ້ງເຕັ້ນ. ກຸ້ງໃຫຍ່ນີ້ ຈິກະອັນ ອັນລູກເຂີຍນີ້ແຫຼະ. ກຸ້ງລອຍ ກຸ້ງລອຍ ເມນູກຸ້ງນອນບໍ່ເອັບ? ກຸ້ງນອນ ມັນພາກັນນອນໝົດລະ. ອັນນີ້ຄືໂຕໃຫຍ່ນະ ໂຕໃຫຍ່. ຢ້ານນະເຮີ້ຍ ຈຳໄດ້ຊື່ໆ ໂອ້ຍ ມາເຮີ້ຍ ຊ່ວຍເຂົ້າລະຄ້າງໝໍ້ໄວ້ນະ ເພື່ອງານນີ້ໂດຍສະເພາະ. ເຊາະເກດຕອນນີ້ ເຮົາຢ່າງນີ້ ເຫຼືອງຢູ່ ເຫຼືອງຢູ່ ເປັນຕາກິນຊະເຫຼືອເກີນຊີ້ນມັນ. ໂອ້ ແຕ່ຊີ້ນສັດມັນໄດ້ກ່ອຍ ມີແຕ່ອັນອື່ນນະ. ເຈັບມືນະ ບໍ່ມີດ້າມນະ. ມີດີເນີ ຊ່ອຍມືເຈົ້າຂອງຊີ້ເນາະ ໂຟກັສ ຄືງູນີ້ເນາະ ເບິ່ງແດ່ຫະ ຄືເກັດງູ. ເຮົາ ສີມັນໃສຂະໜາດເລີຍ. ນີ້ຄືການສົດຢ່າງແທ້ຈິງ. ໂອ້ ປາ ປາສົດ ໆ ປາສົດໆ ຈາກແມ່ນ້ຳຂອງ. ບອກກັນເຊຟສະຫຼັກ. ມາເຊີແລ້ວນີ້ອ້າຍ. ນີ້ຄືຂັ້ນຕອນເຮັດໄປກ່ອນນີ້ ຄັ້ນບໍ່? ຄັ້ນມະນາວ ຄັ້ນມະນາວ ຄັ້ນສົ້ມ ມື້ເນາະ ເອົາກິນກັນເອງ. ຖ້າວຽກມືມັນກໍບໍ່ມີໃຜຄັ້ນເລີຍ. ມັນກໍບໍ່ແຊບ. ເຂົາມີ ເຂົາເຮັດອັນນີ້ແຫຼະ ເຂົາຄັ້ນທຸກຄົນ. ເຂົາເອົາໄປນີ້ລະແຊບ ເອົາໄປນີ້ນະ. ແປ້ງນົວເນາະ ແປ້ງນົວເນາະ ໃສ່ເລີຍເນາະ ແຊບໆເລີຍເນາະພີ່ນ້ອງເນາະ. ເນາະ ຫົວຜັກບົ້ງເນາະພີ່ນ້ອງເນາະ ໃສ່ເລີຍເນາະ. ນີ້ຄືຮ່ອນດີໄຊນະ. ເຢັນລົງໄປ ເອົາໂບ້ງໃຫ້ເຢັນລົງໄປ. ຮ່ອນດີໄຊ. ນີ້ເປັນແນວເລີຍນີ້ ອັນນີ້ ຕົວນີ້ລະເປັນຕົວນ້ອຍ ຕົວນີ້ຕົວໃຫຍ່. ກິນສຸກ ກິນດິບນີ້ຕົວໃຫຍ່. ບໍ່ ຕົວນີ້ລະໂຄ ຕົວນັ້ນດິບເລີຍ. ໂອເຄ ເມນູເນາະ ສາມເມນູບໍ່ ສີ່ ທັງຕົ້ມເນາະ. ຄືເປັນຕະຫຼາດອະພິລັກ ຢູ່ ແດນແຖວວ່າທາງໃນອຳເພີ ເພາະວ່າຢູ່ ວ່າຢູ່ ດຽວຢູ່. ບໍ່ໄປເຊີແກງເດີ. ແກງຊິເດ້ ມີແຕ່ຕົ້ມ. ແມ່ນຂ້າພະຍາດໄດ້. ແລ້ວມຶງເຄີຍເຮັດຕົບເຕງຫວາ? ຕົບເຕງ ໄດ້ ໄດ້ຕົວນີ້. ເປາະນ້ອຍເນາະ ໄປໂຄເນາະ ຕົວໃຫຍ່ບໍ່ນີ້? ຕົວນ້ອຍມີໂຄ ແຊບ ມີໂຄບໍ່? ເອົາແບບສົດໆນະຕົວນີ້ ສົດ ຂອງສົດ. ຕົວນ້ອຍມີຕ້ອງໂຄເດີ ມັນມີແຊບແລະໂຄ. ກິນມັນແຊບ. ເຮີ້ຍ ອະນຸຍາດ ຜົວເອົາມາຜິດ. ລ້າງກັນໄດ໋. ໂອ້ ລ້າງໄປ. ໄດ້ເນຍ. ຕັ້ນ ເອົາໂທລະສັບກູແດ່ມຶງ. ເນຍ. ໂອ້ຍ ໄວ. ອັນນີ້ມຶງຈະເອົາສຸດທ້າຍນີ້ ມີແຕ່ເບິ່ງ ເສື້ອຂາວ ຕິດມານຳໝ່ອງເສື້ອລາບນີ້ ຫວ່າງສອງສາມເບີນີ້ແຫຼະ. ພ້ອມເສີບ. ສົດໄດ້ມັນ ສົດເລີຍ. ສົດ ສົດ ສົດ. ເອົາປັ່ນດ້ວຍບ່ວງຊິ ປັ່ນດຽວຍົກ ປັ່ນດຽວລົງ. ແຊບບໍ່? ແຊບ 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 ແຊບ. ໂອເຄເນາະ ອາຫານ ໂຕໃຫຍ່ເນາະ ອາຫານມື້ນີ້ນະເນາະ ເນາະ ພີ່ນ້ອງເນາະ ເອົາລາວເນາະ ສານອາຫານຫຼັກ ປັນຍາລ້ວນໆ. ໂອເຄ ແຊບດີພີ່ນ້ອງເອີຍ. ເປັນໃດ? ໝົດເລີຍ. ແຊບ ແຊບ. ເຊຟເດີ ມື້ກີ້ນີ້ເດີ ເຊຟເດີ ຍົກໂປ້ມື້ກີ້ເຊຟເດີ. ອັນນີ້ກໍຜູ້ຫາເນາະ. ຕອນມາ ເລື່ອງໄວ້ບັກຕາກ້ອງເອີຍ ໝົດແທ້ເດ້. ນີ້ແຫຼະກາງເດ້. ລ້າງໃຫ້ກັນດີໆເນາະ. ຕາເຮເນາະ ສຸເນາະ ໄວຂະໜາດຕານີ້. ນັ້ນເນາະ ເມນູເພິ່ນນີ້ ກ ກ້ອຍປາ ກ້ອຍປານິນບໍ່? ກ້ອຍປານິນ. ອັນນີ້ຕົ້ມປາ. ອັນນີ້ກໍຄື ກ້ອຍກຸ້ງ ກຸ້ງນອນ ກຸ້ງນອນ. ນີ້ແມ່ນກຸ້ງເຕັ້ນ. ອັນນີ້ກໍເມນູ ອັນນີ້ກໍຄືກັນເນາະ. ອັນນີ້ມັນສຸກ. ຈົບຄລິບໄວ້ແຄ່ນີ້ແຫຼະ ຂໍໄປກິນເຂົ້າກ່ອນ. ໂອເຄເນາະ ຕອນນີ້ກໍກິນເຂົ້າອີ່ມຮຽບຮ້ອຍເນາະ. ຕອນນີ້ກໍເຮົາກໍຈົບຄລິບພຽງເທົ່ານີ້ເນາະ ສຳລັບວິດີໂອຂອງຜູ້ບ່າວບ້ານນາຂອງພວກເຮົາ. ມື້ນີ້ກໍແຊບຫຼາຍເນາະ ແຊບຫຼາຍ ແຊບຫຼາຍ. ໄປເບິ່ງທາງອັນແຕ່ນເພິ່ນກໍໄດ້. ແຊບຫຼາຍເນາະແຕ່ນເນາະ. ແຊບຫຼາຍ ແຊບຫຼາຍ ແຊບຫຼາຍ. ເຊຟເດ້ ເຊຟເດ້ ເຊຟແດ່ ເຊຟເດ້ ເຊຟເດ້. ເອົາແດ່ ຊວນກູລົງ ໄຟຟ້າເດ້. ເອີ ໂອເຄ ໄຟ ຢ່າລືມຕິດຕາມເດີ. ສຳລັບຄລິບນີ້ກໍຈົບພຽງເທົ່ານີ້. ເບິ່ງແດ່ເນາະ ກິນຜົນງານເນາະ ຈັກເບິດແລ້ວນະ ຖ່າຍກັບພະໂລເນາະ. ສຳລັບຄລິບນີ້ກໍຈົບແລ້ວເນາະ. ຢ່າລືມເຂົ້າໄປຕິດຕາມທີ່ຊ່ອງຢູທູບຜູ້ບ່າວບ້ານນາ ແລ້ວກໍຢູ່ກູເກີນ ບໍ່ມີ ແລ້ວກໍຢູ່ເຟສບຸກແຟນເພຈຜູ້ບ່າວບ້ານນາເນາະ. ພິມເຂົ້າໄປ ພິມວ່າຜູ້ບ່າວບ້ານນາກໍເຫັນແລ້ວເນາະ. ສຳລັບຄລິບນີ້ກໍຂໍຕົວລາໄປກ່ອນ. ອຶເນາະ ອຶເນາະ ອຶ.